ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບັດນີ້ ນີ້ ມາຫານ້ອງເດີມ ພີ່ນ້ອງເອີຍເນາະ. ເອົາເຄື່ອງເອົາຂອງມາ ພໍດີ ພີ່ນ້ອງເອີຍເນາະ. ເອົາລົງມາຮອດກະໄຂ່ໄປຕົກແຕກຊ້ຳ ພີ່ນ້ອງເອີຍເນາະ. ແຕກຫຼາຍໜ່ວຍເຕີບ. ໂອ້ ຕ້ອງຂໍໂທດຂໍອະໄພນຳແມ່ພິມເດີ ພີ່ນ້ອງເອີຍເນາະ. ທີ່ເຮັດຂອງຕົກ ພີ່ນ້ອງເອີຍເນາະ. ມັນໃສ່ຖົງເດ້ ເປັນແຕະໃນນີ້ມັນຊິຕົກ ພີ່ນ້ອງເອີຍເນາະ. ເພາະເຮົາບໍ່ມີແກັດນັ້ນນະ ໄຂ່ເນາະ ເອີຍເນາະ. ກາບທັກທາຍສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍລົງຄລິບສວຍໆ ເກີນວ່າ ພີ່ນ້ອງເອີຍເນາະ ຄ່ຳ ນີ້ຊິກໍ່ອີກບໍ່ແດງ? ຊິເລີກແລ້ວບໍ່? ປະມານວ່າ ສະບາຍເດີ ເດີ ໂດຍ ໂດຍ ສະບາຍດີ. ນີ້ພໍເນາະ ເບິ່ງ ແຮ່ຊາຍ ພໍຢູ່ດອກ. ເອົາໄວ້ອັນນີ້ ພີ່ນ້ອງເອີຍ ຊື້ມາໄວ້ໃຫ້ແດງ M100 ມື້ອື່ນບາງທີມາສວຍນະ ຍາມເພິ່ນເມື່ອຍກໍຊື້ກິນ. ບ່າວຊາຍເອົາອັນນີ້ເດ້ ຖືໄປເດ້ ແກະໃຫ້ທາງບ່າວມິກ ບ່າວຊາຍເພິ່ນກິນມື້ໜຶ່ງ ໜ້າຈະພໍແລ້ວມັ້ງເນາະ. ໂອ້ ຂອບໃຈຫຼາຍອ້າຍ. ໂອ້ ຂອບໃຈຫຼາຍ ຂອບໃຈ ຂອບໃຈ ຂອບໃຈ. ສະບາຍດີ. ໂດຍ ຂອບໃຈ ຂອບໃຈ. ມາ ມາ ນີ້ເດ້ ນີ້ເດ້. ຂອບໃຈ. ເອົາໄໝ? M100 M100. ເອົາໄປໃຫ້ບ່າວມິກ. ມາປ່ວນຊື່ໆ ບໍ່ໄດ້ມາຊອຍ. M100 ມື້ນີ້ມາປ່ວນ ມາປ່ວນ ກັບບໍ່ເຈັບ. ໂອ້ຍ ໃຜໄປອາບນ້ຳເບິ່ງນັ້ນ? ໂອ້ ຊ່າງເມົາແລ້ວວ່າ. ມື້ນັ້ນນີ້ ເອີຍ ຂ້ອຍເມົາ. ຢູ່ໃສ? ປິດເພງ ບໍ່ໄດ້ໃສ່ຍອມປິດເພງ. ກິນຢູ່ໃສ? ເຮັດອີ່ຫຍັງ? ໂອ້ໂຫ ວ່າເຈັບເຫຍບພໍ. ເພິ່ນເຮັດຮີດນະ. ເຮັດຮີດເພິ່ນ. ແມ່ນ. ວ່າເຈັບເຫຍບພໍ ວ່າເຈັບເຫຍບພໍ. ໂອ້ ໂຫດເຫຼືອເກີນ. ເປັນເສື່ອໃຜນີ້ອ້າຍ? ຮະ? ເປັນເສື່ອໃຜ? ຂອງຂ້ອຍ. ເຈົ້າບໍ່? ໂອ້ ເຕ້ ເປັນເສື່ອໃຜ? ຢູ່ເຮືອນ. ພໍດີແຫຼະພີ່ນ້ອງເນາະ. ມື້ນີ້ມື້ອື່ນກໍແລ້ວແລ້ວນີ້. ໃຜເອົາເຂົ້າດິນນີ້? ເອົາເຂົ້າຢູ່ນີ້ບໍ່? ໂດຍ. ກໍພໍດີເຕັມເນາະ. ສະບາຍດີເດີ. ໂດຍ. ມື້ນັ້ນຂຸດເອງບໍ່ນີ້? ວ່າຊິ ນຳກັນກັບທີມງານ. ວ່າຊິໄປເອົາຢູ່ພຸ້ນ ກັບອ້າຍມິກ ນ້ອງຊາຍ. ເອົາຢູ່ນີ້ກໍເຫຼືອເຜື່ອແລ້ວແມ່ນບໍ່? ໂດຍ ໂດຍ ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼື ຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ. ໂດຍ ໂດຍ ໄດ້ເດີ ເອົາມີ ຕົວນັ້ນຂຸດລົງອີກເນາະ. ອັນເອົາປອກຕົວນີ້ໄດ້ບໍ່ໄປ? ຍິນບໍ່? ໂດຍ. ເອົາປອກນີ້ລົງມານີ້ເນາະ. ກ້ອນຫີນຫຼາຍຕອກຣອກ. ຫຼາຍບໍ່? ຫຼາຍ. ນ້ອງຊາຍກັບອ້າຍມິກ ຂຸດລົງໃນຢູ່ໃດ. ກ້ອນຫີນ ຫຼາຍກໍບໍ່ຫຼາຍກໍສ່ຳໃດສ່ຳໜຶ່ງນີ້ນະ. ພໍເອົາໄວ້ນີ້ນະນີ້ ນ້ຳເນາະ ບໍ່ເຈັບເນາະ. ໂດຍ. ເອົານ້ຳລົງນີ້ນີ້ນະ ເອົາປອກຕອນຊິໄດ້ຊື້ປະນະ. ແມ່ນ. ເພາະວ່າໃສ່ຄົນດຽວບໍ່ເຕັມງ່າຍເດ້. ບໍ່ເຕັມ. ເອົາປອກນັ້ນລົງໄປ ພໍດີງາມ. ໂດຍ. ເດ້ ພໍດີຂຸດນີ້ ນີ້ ເອົາຕົວນີ້ອອກກໍພໍດີໂລດໄດ໋ນີ້. ພໍດີຫັ້ນ ນີ້ກໍໄວ້ພື້ນຢູ່ນີ້ເຈົ້າບໍ່? ໂດຍ. ສ່ຳເຈົ້າອາບນ້ຳອາບຫຍັງບໍ່ເຕັມນະຢູ່ນີ້. ໄອເດຍດີຢູ່ເດ້ ດີກວ່າຕັ້ງຈົນເທີນ ບໍ່ມີຄຸນຄ່າຫຍັງເດ້. ປັບໝາກສິບ. ແມ່ນບໍ່? ຊິໄດ້ເງິນນະບໍ່? ແມ່ນໆ. ມີຄຸນປະໂຫຍດແນ່ນີ້ ໄວ້ນີ້ ມັນກະນ້ຳໄຫຼລົງນີ້ພີ່ນ້ອງເອີຍ. ເວລາມັນ ນ້ຳມັນຂຶ້ນມັນເປື້ອນຫຼາຍ ເຮົາກໍຂອດອອກມັນ. ຫຼືວ່າເຮົາເຮັດຝາຄືແບບນີ້ກໍໄດ້ ນີ້ ໃຫ້ມັນລົງເລີຍ ລົງເລີຍ ລົງເລີຍ ບໍ່ໃຫ້ມັນອອກໄດ້. ໝາກເຫີມ ຕຳ ຕຳ ລະບາຍທາງນີ້ໄດ້ຄືກັນ. ຄັກສຸດ. ໃສ່ຝາເລີຍກໍໄດ້ເນາະ. ໃສ່ຝາເອົາ. ແມ່ນ. ຄັກອີ່ຫຼີ. ມັນຫວານຢູ່ ອີ່ຫຼີເລີຍ. ມັນຫວານມັນເອງ. ອັນເນາະ ມັນເຕັມມັນເນາະ. ໄຫຼອອກທາງນັ້ນແມ່ນບໍ່? ຄັນມັນເຕັມເນາະ. ປາ ທອດປາ ໄປກິນກັບປານີ້. ຄັນວ່າມີສອງປອກນີ້ບໍ່ເຕັມ. ບໍ່ເຕັມເລີຍ. ເອີ ສອງປອກ ແຕ່ມັນກະເທີນອີກ ມັນບໍ່ມີອີກພີ່ນ້ອງ. ມີແຕ່ນ້ຳອາບ ຂະໜາດອາບຍັງ ຕົວຢ່າງວ່າອ້າຍອາບນີ້ ອາບສອງຄົນນີ້ ມັນບໍ່ໄຫຼຮອດນັ້ນ ມັນຢູ່ແຄ່ນີ້ ມັນກໍລົງເລີຍ ລົງເລີຍ. ແນວນັ້ນບໍ່? ມັນຊຶມຢູ່ນີ້ເລີຍ. ແນວນັ້ນເນາະ. ໂອ້ ຢາກເຂົ້າກອງກໍບອກດີໆ. ໄດ້ເທຍກິນຫຍັງ ໄດ້ຍິນຢູ່. ເອີ ຢູ່ນຳກັນ. ຊ່າງອ້າຍຕຸ້ຍບໍ່ມາພີ່ນ້ອງເອີຍເນາະ ມີແຕ່ໄຂ່ນີ້ຊິມອບໃຫ້ທັງອ້າຍແດງກັບນັ້ນແຫຼະ ທັງນ້ອງເດີມ ໄຂ່ເອົາໄວ້ໃຫ້ອ້າຍຕຸ້ຍເດີ. ບັດເອົາມາມື້ອື່ນ. ອ້າຍຕຸ້ຍບໍ່ຊື່ລະ? ແມ່ນ. ອໍ ຊ່າງຫັ້ນເດ້. ໂດຍ ໄຂ່ ໂດຍ ຕົກມື້ໜຶ່ງພີ່ເອີຍ ແຕກຊ້ຳ ຈັກຫຼາຍສ່ຳໃດ. ຄັນອ້າຍຕຸ້ຍມາ ໃຫ້ອ້າຍຕຸ້ຍບໍ່? ໂດຍ ເອົາໃຫ້ເພິ່ນ. ໂດຍ ໂດຍ. ນີ້ນ້ຳຕົກນະ ມື້ໜຶ່ງນີ້ແຫຼະຕົກພີ່ນ້ອງ ພໍດີມາຮອດກໍຕົກຊ້ຳ. ບໍ່ເປັນຫຍັງຕິ? ບໍ່ເປັນຫຍັງ. ໜ່ວຍໜຶ່ງເນາະ. ໃສ່ຕົວແຕກກັນເບິ່ງ. ນີ້ເດ້ ຊິກິນດິບເລີຍບໍ່? ນີ້ເດ້. ຄິດຊະວ່າຕົວແຕກນີ້ເປັນຂອງ ບ່າວຕູນ. ບ່າວຕູນ. ໂອ້ ໄອ້ນົງ ເອົາບໍ່ໄດ້ແລ້ວ. ບໍ່ໄດ້ດອກ ບໍ່ໄດ້ດອກ ເອົາບ່ວງມາ. ໃສ່ບ່ວງເດີມ ນີ້ບໍ່ຢູ່ນີ້? ບໍ່. ເອົາ ໄປເອົາໄປ ເອົາໃຫ້ເພິ່ນ ເອົາບ່ວງໃຫ້ບ່າວຕູນ. ຕັກແລ້ວກໍຊິປີ້ງ. ປີ້ງໄດ້ບໍ່? ປີ້ງໄດ້. ນີ້ເດ້ຕູນ. ເກືອບຂາດ ເກືອບເປັນຫຍັງເດີ ຊື້ເກົ່າເຜື່ອຢູ່. ນີ້ເດ້ ຈໍຕົວນີ້ນີ້. ໂອ້ ຈອດໄຂ່ ຈອດໄຂ່ນະ. ໂອ້ ນີ້ກໍແຕກ. ໂອ້ ເອົາ ຫຼາຍໜ່ວຍຢູ່. ເອົາແນວລະໜ່ວຍບໍ່ລະ ແນວລະໜ່ວຍ ແຕ່ລະໜ່ວຍ. ຕົວນີ້ໄດ້ ຕົວນີ້ໄປຈີ່ເລີຍ. ບໍ່ເປັນຫຍັງນະ ໜ່ວຍດຽວ. ເອົາ. ມັນກໍຕ້ອງອັນນັ້ນແນ່. ຕັກໃສ່ຖ້ວຍ ເພິ່ນຈະປີ້ງ. ຕົວນີ້ກໍໜ່ວຍໜຶ່ງບໍ່? ກວ່າເດ້ ຕົວນີ້ກໍຢາກ ສອງບໍ່ຈັກ ເບື້ອງນີ້ເດ້. ໜ່ວຍດຽວ. ເບື້ອງນີ້ກໍມີບໍ່ຈັກນີ້. ຕົວນີ້ສອງໜ່ວຍ. ບໍ່ເປັນຫຍັງ ເຮັດຈັ່ງໃດເນາະ ອຸບັດຕິເຫດເກີດຂຶ້ນໄດ້ແມ່ນບໍ່? ໂດຍ. ເຮົາກໍບໍ່ຢາກໃຫ້ເກີດເດ້ ເຮັດຈັ່ງໃດມັນຕົກ. ເອີ ພີ່ນ້ອງເອີຍເນາະ. ແລ້ວນີ້ເທເລີຍບໍ່ ໄອ້ໜຸ່ມ? ອັນນີ້ເທບໍ່ ເທພື້ນບໍ່? ຈັກເດ້ ອ້າຍກໍຍັງບໍ່ທັນຮູ້ໂຕນີ້ ໂຕກະລ່າງຈັກເທ ຈັກບໍ່ເທ ຍັງບໍ່ທັນຮູ້ໂຕນີ້ ເພາະວ່າຜູ້ໃຫຍ່ເພິ່ນບອກ ມັນມີແຕ່ວ່າເຮືອນຄົວນະ ແບບຫຍັງກໍເພິ່ນບອກທາງອ້າຍແດງໝົດ ມີແຕ່ທາງເຮົານີ້ມາເບິ່ງຫັ້ນນະ ມາເບິ່ງ ເອີ ມາອັບເດດ ມາອັບເດດເບິ່ງ ມີແຕ່ເບິ່ງຈັກຖືກບໍ່ ຈັກບໍ່ຖືກຕົວແບບ ເພາະວ່າເຮົາກໍບໍ່ຮູ້ວ່າເພິ່ນເວົ້າກັນສ່ຳໃດຫັ້ນນະ. ເວົ້າງ່າຍໆ ກໍເຮົາມາອັບເດດໃຫ້ເພິ່ນເບິ່ງ. ໃຫ້ເພິ່ນເບິ່ງ ໂດຍ ອັບເດດເບິ່ງຊື່ໆ ພຽງນີ້ເນາະ ແຕ່ວ່າເພິ່ນກະຝາກເງິນມາທາງອ້າຍຫັ້ນ ໄປຊື້ເຄື່ອງ ໄປຊື້ເຄື່ອງຊື້ນີ້ແຫຼະ ຊື້ປອກຊື້ປູນ ຕົວໃດມັນບໍ່ໄດ້ກໍເປັນສະພານບຸນໃຫ້ເພິ່ນ ພີ່ນ້ອງເອີຍເນາະ. ແຕ່ວ່າປູນນີ້ໜ້າຈະບໍ່ພໍ ກໍ່ນີ້ພໍ ຕາມເບິ່ງກໍ່ນີ້ເຫຼືອ ແມ່ນບໍ່? ໂດຍ. ບ່າວແດງ ປູນກໍ່ນີ້ເຫຼືອ. ປູນກໍ່ບໍ່ໄດ້ເຫຼືອດອກ ນີ້ມັນເຫຼືອກໍເທເລີຍກໍໄດ້ ນະ. ເອີ ບໍ່ໄດ້ຊື້ໄວ້ເນາະ. ບໍ່ໄດ້ຊື້. ບໍ່ໄດ້ຊື້ເລີຍບໍ່? ພໍເລີຍບໍ່ນີ້? ແມ່ນ. ນະ ປູນແດງບໍ່ໄດ້ຊື້ເລີຍເນາະ. ບໍ່ໄດ້ຊື້ເລີຍ. ໂອເຄ ຈຶ່ງບໍ່ຈຳນັ້ນເນາະ. ນີ້ມີແຕ່ເອົາໄວ້ນີ້ ເບິ່ງໜີບໄວ້ເບິ່ງ ນ້ອງເດີມ ໜີບໆ ເອົາໄວ້ໃຫ້ອ້າຍຕຸ້ຍຕົວນີ້. ໂດຍ ໂດຍ. ໃຫ້ອ້າຍແດງ ຊິຈື່ຕຸ້ຍຕົວນີ້. ເອີ ຫັ້ນເດ້ ເອົາຢາງເດ້ມັດ ເຫັນບໍ່? ເປັນບໍ່ຢາງ? ນີ້ນະຢາງ ນີ້ໜີບຂຶ້ນມານີ້ ເປັນບໍ່ໜີບ? ເພື່ອອ້າຍໜີບ. ເອີ ໃສ່ແລ້ວ ຂອງໂປ ຂອງໂປອັນໃດ. ມັນເຫຼືອແຕ່ຕົວແມ່. ຕົວນີ້ກໍຮັດໄວ້ ມື້ນັ້ນຮັດແລ້ວບໍ່ຕົວນີ້? ນີ້ເອົາໄວ້ ນີ້ເອົາໃຫ້ໃສ່ຕູນ ຕູນເອີຍ ເອົານີ້ ພໍບໍ່? ເອົາໄວ້ ໂອເຄ ພີ່ນ້ອງເອີຍເນາະ ຊື້ນີ້ກໍພໍດີໝົດໄປ 500 ກວ່າບາດ ແຕ່ແມ່ເພິ່ນໂອນມາພໍດີ 600 ຄ່າທຳນຽມນຳເນາະ ເພິ່ນວ່າ ທາງແມ່ພິມເດີ ໂດຍ ຍິນບໍ່? ໂດຍ ນີ້ເອົາໄວ້ໃຫ້ອ້າຍແດງ ຍິນບໍ່? ນີ້ ໂດຍ ຈ່າຍເພິ່ນກິນແລ້ວມື້ໜຶ່ງ ນີ້ເອົາໄວ້ ບັດມື້ອື່ນອີ່ຫຍັງແຫຼະ ທາງອ້າຍມາບໍ່ທັນ ຄືນນີ້ມາຄ່ຳນີ້ ໂດຍ ເພິ່ນເມື່ອຍກໍໃຫ້ເພິ່ນກິນແນວຫວານ ພີ່ນ້ອງເອີຍເນາະ. ໂອ້ ຫາຈົນເມື່ອຍ. ແມ່ນຫຍັງ? ໄປບ່ອນລົດອາໂນ ພາ ມີແຕ່ໂຕນີ້ນີ້ ໃຫ້ອ້າຍແດງ ເດີ ອ້າຍແດງ ໄຂ່ແຕະໜຶ່ງນີ້ ແມ່ພິມເພິ່ນໃຫ້ເຈົ້າແຕະໜຶ່ງ ແລ້ວກະທາງຊ່າງ ຕຸ້ຍ ອ້າຍຕຸ້ຍ ໂດຍ ແຕະໜຶ່ງ ເພິ່ນກໍປະຢູ່ນີ້ແຫຼະ ໃຫ້ນ້ອງດື່ມ ບັດເວລາເພິ່ນມາຈັ່ງ ຫັ້ນແຫຼະ ນ້ອງດື່ມແຕະໜຶ່ງເດີ. ໂດຍ ຖ້າບໍ່ທວງບໍ່ທັນ ພວກອ້າຍມາບໍ່ທັນເດ້ ກໍທອດໂຕນີ້ແຫຼະ ອ້າຍແດງ. ໂດຍ ມື້ນີ້ກະອາຫານເພິ່ນເອງພີ່ເນາະ. ແມ່ນ ອ້າຍແດງເພິ່ນລົງໜອງເພິ່ນເອງ. ທາງແມ່ເພິ່ນເຫັນນັ້ນ ກໍເລີຍເອົາມອບໃຫ້ເດີ. ໂດຍ ໂດຍ. ນັ້ນແຫຼະ ມີໃຫ້ທາງນ້ອງເດີມ ຂອບອົກຂອບໃຈເພິ່ນເດີ. ໂດຍ ກໍຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແມ່ຮັກນ້ອງເດີມ ແມ່ພິມ ທີ່ຝາກໄຂ່ສາມແຕະ ແລ້ວກໍນ້ຳເອັມຮ້ອຍສອງແຕະ ສອງແກັດ ສອງແກັດ ກໍຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຂວັນຍືນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ໃຫ້ເຮັງປັງໆ ໃຫ້ປະສົບຜົນຄວາມສຳເລັດ ໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ. ໂດຍ ຂອບອົກຂອບໃຈຫຼາຍໆ ທາງນ້າບ່າວນຳເດີ. ໂດຍ. ຂໍໃຫ້ສຸຂະພາບແຂງແຮງ ແຂງແຮງເດີນ້າບ່າວ. ໂດຍ ສາທຸ ສາທຸ. ໂດຍ ຄືກັນຫັ້ນແຫຼະ. ໂດຍ ພີ່ນ້ອງເອີຍເນາະ ຄັນເພິ່ນສຸຂະພາບແຂງແຮງນີ້ ບ່າວນົງຢາກພາເພິ່ນໄປສົມໂພດພະເລີຍເນາະ ເພາະວ່າມັນຊິຮອດເດ້ ວັນທີ 2 ແມ່ນບໍ່? ວັນທີ 2 ເດືອນຊິມາແຫຼະ ເດືອນ 2. ອໍ ໂດຍ. ຖ້າວ່າເຈົ້ານັ່ງໄດ້ນະ ນັ່ງໄດ້ ສະມາທິໄດ້ ສົມໂພດ ເຄີຍໄປບໍ່? ບໍ່. ສົມໂພດພະໃດ໋? ບໍ່. ເຂົ້າວັດນີ້ເຂົ້າເນາະ. ໂດຍ. ແຕ່ບໍ່ເຄີຍໄປນັ່ງສະມາທິ ຄືວ່າສົມໂພດແບບຄູບາສູດເທດນະເນາະ. ບໍ່ເຄີຍເນາະ. ບໍ່. ເພາະວ່າໄດ້ບຸນກຸສົນຫຼາຍ ພີ່ນ້ອງເອີຍເນາະ ເລີຍພາເພິ່ນໄປ ເພື່ອເອີ້ນວ່າ ອະນຸທິດບຸນກຸສົນນັ້ນໄປຮອດໄປເຖິງທາງພໍ່ທາງແມ່ເພິ່ນຫັ້ນນະ ໄປເນາະ ເອີ້ນວ່າໄປບວດ ວ່າແທ້ບວດ ເຈົ້າບໍ່? ໂດຍ. ຈຳສິນໜຶ່ງຄືນ ເອີ້ນວ່າ ເຈົ້າບໍ່? ໄປຮັບສິນແປດ ທາງເຮົານີ້ຮັບສິນຫ້າ ສິນແປດ ສິນຫ້າ ພີ່ນ້ອງເນາະ ໄປຮັບສິນຫ້າ ໄປສົມໂພດພະແຫຼະ ຢູ່ທາງແມ່ເພິ່ນກະ ເພິ່ນຊິຊ່ອຍທາງແມ່ພິມກະ ພີ່ນ້ອງເອີຍເນາະ ຊິຊ່ອຍບຸນເຮັດບຸນນີ້ແຫຼະ ເພິ່ນວ່າ ຄົນລະ 500 ບາດ ເພິ່ນວ່າ ກັບແມ່ຕິວ ແມ່ໄມ ແມ່ພິມ ຄົນລະ 500 ບາດ ເຮັດບຸນ. ໂດຍ. ແຕ່ວ່ານ້ອງເດີມແຂງແຮງແຄ່ນີ້ເນາະ. ໂດຍ. ຊິລອງຊວນບ່າວຕູນເພິ່ນ ຈັກຊິໄປຈັກບໍ່ ຊວນໄປບຸນເນາະ ພີ່ນ້ອງເອີຍເນາະ ເພິ່ນຊິນັ່ງໄດ້ຢູ່ບໍ່? ໄກ່ຢູ່ເທິງ. ໄປເບິ່ງໄປ ມາ ໄມ່ ໄປໄລ່ໄກ່ ໄກ່ກິນເຂົ້າໝົດບໍ່ຈັກ ໄກ່ໃຜອັນນີ້? ໄກ່ອ້າຍນ້ອຍ. ອ້າຍນ້ອຍນີ້ວ່າໄກ່ໂຕດຽວ ຄືມາຫຼາຍແທ້ໄກ່ ເອົາໄປໄວ້ເດີ ກັບແຕະໜຶ່ງ ອັນນີ້ ເອົາໄວ້ ໄກ່ນ້ອຍນີ້ແຕະໜຶ່ງ ໂຕໜຶ່ງແລ້ວບໍ່ ເຈົ້າບໍ່? ໄກ່ເພິ່ນ ແຕ່ວ່າເຕັມ ເຫັນ ໂຕໜຶ່ງຫຼາຍແລ້ວວ່າ ໃນເລື່ອງຢູ່ດອກ. ຍັງໄງເນາະ. ພີ່ພັກຜ່ອນເນາະ ແຕ່ນອນແລ້ວນີ້ເນາະ. ເອົາໂລດ ພໍດີ ພໍດີງາມ ພໍດີແລ້ວ. ສະບາຍດີບ່າວສາຍ ບ່າວນາຍ ບ່າວນາຍພາເພີນບໍ່? ບ່າວນາພາເພີນ ບ່າວນາຍ ບ່າວນາ ບ່າວນາ ບ່າວນາພາເພີນ. ໂອ້ ເຮັດຊ່ອງຄືກັນ. ແມ່ນ. ມື້ນີ້ຖ່າຍຢູ່ບໍ່? ບໍ່ ບໍ່ໄດ້ຖ່າຍ. ມາເບິ່ງຊື່ໆ. ມາເບິ່ງວິທີເນາະ. ຄືບໍ່ຖ່າຍນີ້ ເຫັນບໍ່? ຄັ້ງແລກ ເຈີນ້ອງເດີມບໍ່? ຜູ້ບ່າວເດ້ນີ້ ຫັ້ນກໍຜູ້ສາວ ຜູ້ບ່າວຜູ້ສາວໝົດນັ້ນແຫຼະ. ມີແຕ່ເລົ່າເລື່ອງລາວອະດີດ ບໍ່ຢາກລົມເລີຍ. ອະດີດເກົ່າບໍ່? ເກົ່າພໍຕົ້ນກະທັນ. ພໍຮ່າງ ພໍຮ່າງເມຍປ້າຄືກັນອັນນີ້ ພີ່ນ້ອງເອີຍ ແຕ່ວ່າບໍ່ມີລູກອັນນີ້ ພໍຮ່າງແບບ ບໍ່ມີໜໍ່ ບໍ່ມີໜໍ່ມີແນວ. ເຮັດຫຍັງ? ຊິໄປປູກບໍ່? ເອົາເມືອພຸ້ນບໍ່? ແຊບຢູ່ດອກ ໝາກກ້ວຍຕົວນີ້. ຍອມທຳລາຍ ທຳລາຍເບິດ. ເອົາຕົວນີ້ ຈິງ ຄັກໄດ້ກ້ວຍນີ້ ແຊບ. ອັນນະ ກົກອັນນັ້ນນະ ກົກໃດ? ຄັນໄປປູກນີ້ໄດ້ເລື່ອງຢູ່. ໂອ້ເນາະ ໄປຂຸດບ່ອນຫັ້ນເນາະ. ອັນນະ ກົກມັນຊິລົ້ມຢູ່ບໍ່? ຢ້ານແຕ່ກົກໝາກຫຸ່ງລົ້ມໄປ. ເດ້ ໝາກສຸກເລີຍ. ສຸກເລີຍ ຮະ? ໝາກສຸກເລີຍ. ສຸກແລ້ວນີ້. ບໍ່ ເຈົ້າບໍ່ເຄີຍກິນ. ນີ້ເອີ້ນວ່າຄົນກໍ່ເປັນສະເໝີ. ຄົນກໍ່ເປັນນີ້. ບາງຢ່າງນີ້ຕອນບໍ່ເຈັບ ອັນນັ້ນວ່າຄັກໆ ບັດຕົວໜຶ່ງນີ້ຄັກ ໄດ້ແລ້ວບໍ່ເຈັບ. ຄັນວ່າ ຄັນບໍ່ເຈັບກໍບໍ່ນັ້ນ ມັນກໍບໍ່ນັ້ນໃດ ມັນບໍ່ພຽງເລີຍເດ້ ມັນຊິດົງ. ອັນນີ້ຖືກແລ້ວ ໄດ້ເດ້. ລັກໆ ຄັນລັກ ລັກໆ ຊື່ໆ ກໍຊື່. ຄັນລັກບໍ່ຊື່ກໍບໍ່ຊື່ເດ້. ແນວນັ້ນບໍ່? ເທໃສ່ ລົງເລີຍມັນ. ພໍແລ້ວບໍ່ນີ້? ມື້ນີ້ເດ້ ໄດ້ກໍ່ບໍ່? ບໍ່ ຍັງບໍ່ທັນໄດ້. ມື້ໜ້າອີກ ມື້ອື່ນ ມື້ອື່ນ. ມື້ອື່ນນີ້ຊິມາຢູ່ບໍ່? ບໍ່ໄດ້ມາມື້ອື່ນ. ຄາວຽກ. ແມ່ນ. ພັກຜ່ອນ. ພັກຜ່ອນ. ບໍ່ເຫັນບໍ່ໄອ້ໜຸ່ມ? ຊິຫາພັກຫຍັງ? ໃຫ້ມັນແລ້ວ. ມີວຽກຢູ່ທີ່ນະ ບາງທີມື້ອື່ນນີ້ ຕອນແລງຊິໄປສົ່ງໄມ້ໃຫ້ນ້ອງນ້ຳຝົນເລີຍບໍ່? ເອົາຈັ່ງຊັ້ນບໍ່? ຕອນແລງນີ້? ແມ່ນ. ມື້ອື່ນກໍໄດ້. ອັນແລ້ວມື້ອື່ນນີ້ນະ. ກໍວ່າໃນນັ້ນ ມື້ອື່ນ. ອໍ ມື້ອື່ນຕອນແລງ. ອັນນັ້ນ ໄດ້ ໄດ້ ໄດ້ບໍ່? ໂດຍ ໂອເຄ ໂອເຄ. ບ່າວເຈັບຊິເຂົ້າໄປຖ້າຢູ່ພຸ້ນເນາະ. ໂດຍ ໂດຍ ຊິເຂົ້າໄປຈ່າຍເງິນລະ. ຈ້າ ຈັກໂຕ? ໄມ້ ບໍ່ ບໍ່ຢຽບ ບໍ່ຢຽບ. 20 ໂຕ 30. ອ້າຍຄົນຫຼໍ່. 30. ແມ່ນ. ມື້ນີ້ບໍ່ໄດ້ໄປໃສບໍ່? ມັນຖືກແທ້ 28 ໂຕ. ໂດຍ ພັກຜ່ອນ. ພັກຜ່ອນ ສະບາຍເດີ. ພັກຜ່ອນຄືຄູ່ມື້ແທ້. ບໍ່ ມື້ນີ້ລາວພັກຜ່ອນ. ໂອ້ ວານນີ້ເດ້? ຮະ? ພັກຜ່ອນ. ບໍ່ ວານນີ້ໄປພຸ້ນ. ຄືວ່າພັກຜ່ອນຄູ່ມື້ບໍ່ໄດ້ເດ້ເນາະ. ເອົ້າ ພີ່ນ້ອງເອີຍເນາະ ບ່າວນົງກະຊິອອກເດີນທາງພຸ້ນແຫຼະ ໄປຕໍ່ ຈັ່ງໃດ? ເຫັນບໍ່? ເຫັນຢູ່. ມື້ເທພຸ້ນແຫຼະ ຈຶ່ງຫາບ່າວຕູນບ່າວຫຍັງແຫຼະ ພີ່ນ້ອງເອີຍເນາະ. ຊື້ນັ້ນດອກບໍ່ຫຼາຍ M100 ຫ້າກວດ ເທນີ້ກະຫຼາຍເຕີບເລີຍ ພຸ້ນເດ້. ຍັງບໍ່? ກິນໄປຍັງຫ້າກວດ. ໂອເຄ ພີ່ນ້ອງເອີຍເນາະ ນັ້ນແຫຼະ ທາງພວກບ່າວຊິໄປກ່ອນເດີ. ຢ້ຳ ໂດຍ ເບິດສຸຜູ້ສຸຄົນ. ໂດຍ ໂດຍ ມັນຊິຄ່ຳເລີຍເນາະ ພາໄປເບິ່ງເຂດໃໝ່ອີກ ພີ່ນ້ອງເອີຍເນາະ ທີ່ບ່າວເຈັບໄລຟ໌ສົດມື້ນັ້ນແຫຼະ ພີ່ນ້ອງ. ຄົນຜີບ້າ ຄົນຜີບ້າເດ້ ຄົນບ້າຢູ່ບ້ານອ້າຍນະ. ເຈົ້າບໍ່? ຜູ້ເຈົ້າໄປຖ່າຍມື້ນັ້ນນະ ຂ້ອຍກໍບໍ່ ບ້າ ຄົນບ້ານະ ບ້າໝູ່ເດ້. ໂອ້ ເຈົ້າໄລຟ໌ສົດມື້ນັ້ນບໍ່? ອໍ ໄປຖ່າຍ. ຖ່າຍບໍ່? ຖ່າຍ. ລົງຄລິບໃສ? ຄລິບສັ້ນ ຄລິບຍາວ? ຄລິບຍາວ. ໂອ້ ຄລິບຍາວ ເຫັນຢູ່. ໂອ້ ລົງໃສ່ຊ່ອງສຳຮອງບໍ່? ຊ່ອງຫຼັກເລີຍ. ກໍຄືແນມບໍ່ເຫັນ. ຕ້ອງລັກສອງສາມຫ້ອງ ມັນໃຈສອງສາມຫ້ອງ. ນັ້ນ ໂດຍ ກໍຄືບໍ່ເຫັນ. ເຮົາກໍຕິດຕາມນະ ຄືບໍ່ເຫັນນະ. ແຕ່ສອງສາມຫ້ອງບໍ່ໄດ້ ເປັນຫຍັງ? ອາດຈະໄປຊອຍໄປເບິ່ງຫັ້ນນະ. ອໍ ໄປ ດີ. ບາງທີມີ ຢູ່ໃສລະ? ຢູ່ບ້ານນັ້ນແຫຼະ ບ້ານຈະກຳ ໃກ້ ໃກ້ໆເລີຍ. ພໍ ໃກ້ເຮືອນນ້ອງໄມ້. ແມ່ນ. ແຕ່ວ່າຢູ່ນີ້ບໍ່ມີບໍ່ ອ້າຍແດງ? ຢູ່ບ້ານອ້າຍບໍ່ມີບໍ່ ຢູ່ໃນ? ເປັນໃດ? ຄົນນັ້ນແຫຼະ ອານາຖາຫຍັງ ບໍ່ມີເນາະ. ມີແຕ່ ມີແຕ່ອ້າຍ. ໂອ້ ມີແຕ່ທ້າວມິວຫັ້ນແຫຼະ ໄປເລີຍ ເຈີດໄປເລີຍ. ຕອນນັ້ນບໍ່ແມ່ນອາຖາເພິ່ນ ເພິ່ນເປັນ ເອີ້ນວ່າເປັນໂລກ ເອີ້ນວ່າ ກະນ້ອງເພິ່ນຫັ້ນເດ້. ບັກອັນນະ ບັກຈູດ. ຕອນນ້ອງໄປຫັ້ນ ເວລາມັນ ສັກແລ້ວ ມັນອັນນັ້ນຊິເກີດສັກຄືກັນນັ້ນແຫຼະ. ບ່າວໝູ. ບໍ່ທັນ. ແມ່ນ ມັນບໍ່ແຮງ. ແດດໆໆ ມື້ນັ້ນ ຕອນຈະໄປກໍສັກບໍ່? ສັກກ່ອນລະ. ຍິນ ມັນອັນຕະລາຍ ແຕ່ວ່າເລື່ອງປົວນີ້ບໍ່ເຊົາ ບໍ່ມີຢາປົວໃຊ່ບໍ່? ມີແຕ່ຢາແບບບັນເທົາ ລະງັບຊື່ໆ ບໍ່ມີຢາປົວ. ໂດຍ ແຕ່ວ່າເຮົາກໍຊ່ອຍເບື້ອງຕົ້ນ ຄັນວ່າມີ ຢ້ານມີຜູ້ໃຫຍ່ເພິ່ນຢາກຊ່ອຍທັງເຂົ້າປາອາຫານນັ້ນແຫຼະ. ໂດຍ ເພາະວ່າມັນຢູ່ກັບແມ່ບໍ່ ໃດ ໆ ກັບແມ່ ແມ່ສອງຄົນ. ໂດຍ ເຮົາເຈັບເຂົ້າໄປ ພີ່ງາມ ເຮົາເຈັບພາເຂົ້າໄປເລີຍ ຈັກໜ້ອຍເນາະ. ໄດ້ ໂອເຄ ໄປ ໄປ ມັນຊິຄ່ຳເຮົາເດ້ ໄປກ່ອນເດີ. ມີແຕ່ມື້ອື່ນຫັ້ນ ທາງອ້າຍແດງເພິ່ນບໍ່ໄດ້ມາ. ໂດຍ ມື້ຮືບາງທີເພິ່ນຊິໄປເຮືອນບ່າວຕູນເນາະ. ແມ່ນ. ມື້ໃດເພິ່ນວ່າງ ເພິ່ນຢູ່ໃກ້ໆ ບໍ່ຍາກດອກ ເພິ່ນມາເຮັດຕອນແລງຕອນເຊົ້າກໍແລ້ວແຕ່ເພິ່ນສະດວກ ໄດ້ໄວ ໄດ້ເງິນໄວ ແລ້ວໄດ້ເງິນໄວ ເພິ່ນວ່າ ແມ່ນບໍ່ອ້າຍແດງ? ບໍ່ຍາກ ໄປກ່ອນເດີ ອ້າຍແດງເດີ. ໂອເຄ ໂອເຄ ໄປພີ່ນ້ອງເອີຍ. ບ່າວນົງກະຊິເດີນທາງໄປກ່ອນບາດນີ້ພີ່ນ້ອງເອີຍເນາະ. ກ່ອນອື່ນໝົດກະຂໍຂອບໃຈທາງແມ່ພິມເດີເນາະ ທີ່ໃຫ້ທາງບ່າວນົງມາເປັນສະພານບຸນ ເອີ້ນວ່າຊື້ເຄື່ອງຊື້ຂອງໃຫ້ທາງອ້າຍແດງ ແລ້ວກະທາງຊ່າງຕຸ້ຍ ແລ້ວກະທາງນ້ອງເດີມເນາະ ແລ້ວກະລ້ຽງທາງຊ່າງເພິ່ນ. ກໍຂໍໃຫ້ທາງແມ່ພິມຢູ່ດີມີແຮງເດີເນາະ ສຸກກາຍສະບາຍໃຈ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ເບັນມືມາໃຫ້ໄດ້ແກ້ວມີໂທດ ໂສດຮ້າຍຢ່າໄດ້ມາບຽດບຽນ ສະໜຽດຈັ່ງໃດກໍຢ່າໄດ້ມາໃກ້ເດີແມ່ເດີເນາະ ພ້ອມຄອບຄອບຄົວ ສາທຸ. ພີ່ນ້ອງເອີຍເນາະ ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ໄປ ບາຍບາຍ.